ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີ. ເບິ່ງພີ່ນ້ອງນີ້ ເບິ່ງ ຍາມເຊົ້າໆ ຍັງບໍ່ໄດ້ຮອດ 6 ໂມງ ອັນຄັກສ່ຳໃດນີ້ພີ່ນ້ອງ 6 ໂມງ 5 ໂມງ 46 ນາທີ. ເບິ່ງ ແດດຂຶ້ນລະພີ່ນ້ອງ ແດດຂຶ້ນແລ້ວ. ອຸ່ນກໍລຸກມາຫາໜຶ້ງເຂົ້າໜຶ້ງນ້ຳເນາະ ເພື່ອເຂົ້າສຸກກໍພໍດີພີ່ນ້ອງເອີຍ. 6 ໂມງເຄິ່ງ 6 ໂມງປາຍ 7 ໂມງ ເຮົາກໍໄປສົ່ງລູກສົ່ງເຕົ້າໄປໂຮງຮຽນເນາະພີ່ນ້ອງເນາະ. ຂ້າງຫົດເຂົ້າແລ້ວ ແລ້ວກໍຫົດຜັກຫົດໝີ່ ບໍ່ເຕ້ຮື້ຮົ້ວອອກທາງນີ້ອອກ ອອກເຂົ້າໃຫ້ອັດເພິ່ນວ່າພີ່ນ້ອງ. ເພິ່ນຢ້ານລູກເພິ່ນ ເພິ່ນຢ້ານອໍໂຕ້ມັນມາລົງທາງແດງນີ້ນະ ເພາະວ່າອໍໂຕ້ມັນມັກຫຼິ້ນນ້ຳ ມັນມັກຫຼິ້ນນ້ຳນະ ຢ້ານລູກລົງທາງອັນແດງອັນນີ້. ຕອນເຊົ້າພີ່ນ້ອງເອີຍ ອັນນີ້ກົກໝາກພີລາເດີພີ່ນ້ອງເດີ. ຢ້ານອໍໂຕ້ລົງນີ້ແຫຼະພີ່ນ້ອງ ເພິ່ນຈັ່ງວ່າເຮັດຮົ້ວຂັ້ນໄວ້ ເພາະວ່າອໍໂຕ້ລາວມັກມານັ່ງຫຼິ້ນຜູ້ດຽວລາວຢູ່ໃນກອງຂີ້ຊາຍນີ້. ນີ້ຜັກອຸ່ນຫົດມື້ວານນີ້ພີ່ນ້ອງເອີຍ ແຕ່ບາງທີມັນປຽກຫຼາຍ ມັນອັນນັ້ນຫຼາຍ ອຸ່ນກໍຊິບໍ່ໄດ້ຫົດດອກພີ່ນ້ອງ. ເຮົາມາເບິ່ງຊື່ໆ ເພາະວ່າມັນຍັງປຽກຍັງຊຸ່ມພຸ້ນ. ຜັກບົ່ວທີ່ອຸ່ນເອົາມາຈາກເຮືອນອ້າຍນົກກໍບໍ່ເຕ້ ຊິປູກຊິຊຳໃຫ້ມັນໝົດກໍບໍ່ພີ່ນ້ອງ ເບິ່ງ ບໍ່ໝົດຊ້ຳ. ແຕ່ວ່າເຮົາກໍໄດ້ເກັບກິນແລ້ວຜັກບົ່ວເຮົາ ປູກບໍ່ໝົດ ໃຫ້ລາວຕື່ນມາ ໃຫ້ລາວປູກຕໍ່ ລາວຊຳຕໍ່ພີ່ນ້ອງ. ຫອມປອບເຮົາ ເສຍດາຍແຕ່ຜັກກາດຂ້ອຍນີ້ນະ ພີ່ເຈົ້າເອີຍ. ຜັກກາດຫີນຂ້ອຍນີ້ເສຍດາຍເດ້. ຂ້ອຍຫວ່ານຖີ່ໂພດພີ່ນ້ອງເອີຍ. ມື້ນີ້ຊິໄດ້ໄປກັບສາວນ້ອມອີກພີ່ນ້ອງ ອຸ່ນນະ ໄປເຊໂປນ ໄປວຽກນຳລາວ ລາວໃຫ້ໄປວຽກນຳ ໄປພີ່ນ້ອງ ໄປເປັນໝູ່ໆຫັ້ນແຫຼະ. ປາໂຕ ສະບາຍດີພີ່ນ້ອງ ບາຍບາຍ ສະບາຍດີ. ປາ ບາຍອີກເດີ. ມາແຕ່ໃສເຮີ້ຍ? ໄປກຸງເທບ ຊິໄປກຸງເທບ. ຊື້ແວ່ນໃຫ້ເພິ່ນພີ່ນ້ອງ ພະຍາຍາມໃຫ້ເພິ່ນໃສ່ ເວລາຂີ່ລົດຈັກແລ້ວຂີ້ດິນເຂົ້າຕາຕະຫຼອດ. ໃຫ້ລູກເລີກໃສ່ເດີ ຢ່າຖິ້ມເດີແວ່ນຕານີ້. ເທ່ແຮງອີ່ຫຼີ ໂປ້ ລູກໃຜວ່າຄືວ່າເທ່ແຮງອີ່ຫຼີ ຄືເຕົ່ານີ້ ຄືເຕົ່າ. ໄປ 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 ຄືເຕົ່ານີ້ແຫຼະ ໄປ ໄປ. ອໍ ເທ່ແຮງອີ່ຫຼີ. ບາຍບາຍ. ຮະ ໄດ້ຊະ ປາໂຕ ເບິ່ງນີ້ ນີ້ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ພາກັນໄປທ່ຽວ ໄປທົວ ໄປວຽກນຳສາວນ້ອມ ສາວນ້ອມຊວນລະໄປນຳ. ສະບາຍດີພໍ່ແມ່ພີ່ນ້ອງ. ໂອ້ ໂອ້ ໂຕຄືຫຼໍ່ແທ້ວັນນີ້. ແວ່ນຕານີ້ມາແຕ່ເມກາພຸ້ນໃດ໋. 14 ພັນ. ມາ ມັນບໍ່ເທ່ເດ້ ເທ່ເດ້. ພະຍາຍາມໃຫ້ລູກໃສ່ ມັນຂີ້ດິນ. ລະເວລາລົດໃຫຍ່ກາຍໄປລະມັນ ສີຫູສີຕາ ຂີ້ດິນເຂົ້າຕາ. ອີ່ຕົນມັນຕາເນາະ ແກ້ວຕາຍັງນ້ອຍ ແກ້ວ ມັນລຶ້ງໃສ່ ມັນກໍລຶ້ງເລີຍແຫຼະ ຄັນບໍ່ ມັນຈະຄືມືດໄດ໋. ຖ່າຍໜ້ອຍໆ ນະ ເຮັດຫຍັງກິນມື້ຕານ້ອຍ? ໄປເຊໂປນ. ໂອ້ ເຊໂປນທີ່ຕຳແຊບເລີຍ. ສະບາຍດີພີ່ນ້ອງ ໄປແດ່ ໄປເຊກັບໄປທາງນັ້ນ. ພັກຜ່ອນມື້ໜຶ່ງ. ໄປທາງນອກ. ເຮົາກໍມີ ໃຫ້ກໍວ່າຫຼໍ່ ຫຼໍ່ ຫຼໍ່ ຫຼໍ່ດາກດິນບໍ່ລູກ? ໄປ. ສະບາຍດີພີ່ນ້ອງອີກຄັ້ງ ບັດນີ້ມາຮອດພີ້ແລ້ວພີ່ນ້ອງ ມາຮອດເມືອງເຊໂປນແລ້ວ ມາກັບບ່າວເຕ້ ອໍໂຕ້ ນ້ອງບີມ ແລ້ວກະສາວນ້ອມ ແລ້ວກະບ່າວລັດເນາະ ແລ້ວກະແມ່ແຫຼ້ພີ່ນ້ອງເອີຍ. ນ້ອງບອນລະບໍ່ໄດ້ມານຳ ໄປໂຮງຮຽນ ບໍ່ຢາກໃຫ້ຂາດພີ່ນ້ອງເອີຍ. ດຽວເຮົາກະພາກັນກັບແລ້ວນີ້. ຂັບເດີພີ່ນ້ອງເອີຍ ໝູນ ມອງໝູນພວງມາໄລ. ຂັບລົດ. ສະບາຍດີເນາະ ສະບາຍດີ. ເນັ້ນໆ ມາລູກ ຂັບໄປລູກ ວິນ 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 ຂັບເປັນບໍ່? ວິນ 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 ບັກຫຍ້າ. ບິ່ງລາງ ແທ້ໆ ໂລດນະ ມັກເບິ່ງລົດເດ້. ເອີ ເພິ່ນມັກແດ່ເບິ່ງລົດເບິ່ງລາງ. ແລ້ວວຽກກໍຊິພາກັນກັບແລ້ວພີ່ນ້ອງເອີຍ. ນີ້ເດ້ ຊື້ເກີບແລ້ວກໍ ເອົ້າ ເທົ່າໃດນະເຮີ້ຍ? 80. ເຊໂນ ເທົ່າໃດ? 60. ບໍ່ ຢ່າມາ ຊື້ມັນຂາດເລີຍ. ບໍ່ຊື້ ບໍ່ຊື້ເທື່ອ. ຊື້ແລ້ວ ແລ້ວກໍແລ້ວ ກໍໄດ້ເຈົ້າຫະ. ເອົາ ພີ່ນ້ອງ ມາຕໍ່ ມາຊື້ເຄື່ອງຂາຍແຄມທາງ. ເອີ ກະປູແດງ ເດີຈິໂລ ເອີ ໝາກກະບົກ. ຮະ? ແມ່ນຫຍັງອັນນັ້ນ? ຫໍ່ສົ້ມໝູປ່າ. ເອີ ຫໍ່ສົ້ມໝູປ່າ 3 ຫໍ່ 50 ແຊບໆ ໄດ໋. ງາມໆ ເຮົາເຮັດນະ ມີໜັງພ້ອມ ມີໜັງ ມີຫຍັງໃສ່ຮຽບຮ້ອຍ. ໄດ້ໄໝ? 3 ຫໍ່ 50 ໄດ້. ໝູປ່າ. ໄປຜັດເຜັດ ຜັດກະເພົາ ໝູປ່າແຊບ. ອ້າວ ໂຕເທົ່າໃດເກາະ? 50. ໝູແດງ ໝູແດງໄດ້ປູກໜຶ່ງ 50 ນີ້. ຖົ່ວໃໝ່ໆ ເລີຍ. ຖົ່ວໄຮ່ບໍ? ແມ່ນ. ຖົ່ວກໍຊິເປັນ ໝູແດງໄດ້ປູກໜຶ່ງ ມຶງຈະຖາມລະເບິ່ງລະ. ໝູແດງເດີ ໝູແດງ ໝູແດງ. ຜິດເລີນເນາະ. ຜິດເລີນ. ມາລະ ມາ ມາຊ່ອຍແມ່ນີ້ລູກ. ໝູປ່າເຮີ້ຍ. ມາຊ່ອຍແມ່ນີ້ ມາຫໍ່ສົ້ມກັບແຊບ. ໝົດນະບໍ? ມັນເນົ່ານະບໍ? ປາກະປູແມ່ໄຂ່ໄດ໋ ມັນມີແຕ່ໂຕແມ່ໄດ໋ ມີແຕ່ໂຕແມ່ໄດ໋ ໄຂ່ເຕັມທ້ອງໄດ໋. ປູຍາກ ປູແດງນະ ເຂົາເປັນໝູທີ່ບໍ່ມັນຍາກ. ບ້ານຫຍັງບໍ່ນີ້? ບໍ່ມີຮອດອັນນ່າເຮືອນຄົນເນາະ. ເອີ ໄກເຕີບເລີຍ ຄືເຮົາເມືອ. ເອີ ກໍວ່າ ຖົ່ວໄຮ່ ເບິ່ງໄປຖາມເບິ່ງຜົວກ່ອນ. ບັດນີ້ເຮົາກໍມາຮອດເຮືອນຮອດຊານແລ້ວຮຽບຮ້ອຍພີ່ນ້ອງເອີຍ. ອົ້ນກໍຈົນບໍ່ໄດ້ຖ່າຍຂອກຖ່າຍຄລິບພີ່ນ້ອງເອີຍ ໄດ້ຖ່າຍນຳທາງຫັ້ນແຫຼະ ເລັກໆນ້ອຍໆ ພີ່ນ້ອງເນາະ. ມາຮອດແລ້ວກໍສາວນອມໄປຊື້ຖ່ານນຳປ້າມອນອີກພີ່ນ້ອງເອີຍ 20 ສອບເນາະພີ່ນ້ອງ. ອົ້ນກໍເລີຍເອົາມາໃຫ້ສາວນອມ ໃສ່ລົດສາວນອມມານຳສີ່ສອບ ຊື້ພໍໄດ້ດັງພີ່ນ້ອງເອີຍ ເພາະວ່າຖ່ານຍັງເຫຼືອສອບດຽວ. ກະຊິຖ່າຍຄລິບຖ່າຍຫຍັງກະບໍ່ໄດ້ຖ່າຍພີ່ນ້ອງເອີຍ ແບັດໂທລະສັບກະເບິດ ມັນຢ້ານໂຕໄກ່ນີ້. ໂອໂຕ້ກະດື້ດື້ ມາກະໄປຮັບເອົານ້ອງບອນ ກະໄປເອົາຖ່ານເຮືອນປ້າມອນ ກະມາພີ່ນ້ອງເອີຍ. ບໍ່ໄດ້ເຮັດຫຍັງກິນ ທອດໄຂ່ ທອດໄຂ່ກິນ ຈັກຊິເຮັດໄປສັງພີ່ນ້ອງເອີຍ. ເມື່ອຍ ເມື່ອຍ ນັ່ງລົດນັ່ງລາງ ກັບໜຶ່ງມາສະຖານທີ່ເຮົາໄປກະ ເຮົາບໍ່ໄດ້ຖ່າຍຂອກຖ່າຍຄລິບເນາະພີ່ນ້ອງເນາະ ເພິ່ນ ຄຳຊິວ່າມັນບໍ່ເໝາະຫັ້ນນະ ມັນບໍ່ເໝາະກັບການທີ່ເພິ່ນບໍ່ໃຫ້ເຮັດໃນບໍລິເວນນັ້ນເນາະ ເຮັດຂອກຄລິບກໍເລີຍບໍ່ໄດ້ເຮັດ ເພາະວ່າເຮົາໄປຢູ່ໃນຫັ້ນກໍຫຼາຍຊົ່ວໂມງພີ່ນ້ອງເອີຍ. ກໍເລີຍບໍ່ໄດ້ຖ່າຍບໍ່ໄດ້ຫຍັງ ມາກະເພື່ອແລ້ວວຽກແລ້ວຫຍັງກໍຫຼິ້ນໂທລະສັບຖ້າເນາະພີ່ນ້ອງ ແບັດກໍໝົດ ກໍເລີຍບໍ່ໄດ້ຖ່າຍຂອກຖ່າຍຄລິບ ບໍ່ໄດ້ຄລິບຫຍັງ. ມັນກໍມາຮອດເຮືອນຮອດຊານແລ້ວ ກໍຍັງຈັກຊິເຮັດຫຍັງກິນພີ່ນ້ອງເອີຍ ຍັງບໍ່ຮູ້ຊິທອດໄຂ່ກິນເອົາຫຼືແນວໃດ. ມີແຕ່ອົ້ນກໍຊິລາພີ່ລານ້ອງໄປກ່ອນ ຄລິບນີ້ກໍພີ່ນ້ອງເອີຍ ພໍ້ກັນຄລິບໜ້າວ່າເຮົາຊິເຮັດຫຍັງສູ່ຄອບຄົວກິນເດີພີ່ນ້ອງເດີ. ເຮັດອີ່ຫຍັງກິນແລງ ຍັງຄຶດຢູ່ພີ່ນ້ອງ. ລາໄປແລ້ວພີ່ນ້ອງເອີຍ ຄລິບນີ້ ສະບາຍດີພີ່ນ້ອງ ບາຍບາຍ.